17 ໄດ້ກະຕາບຸນບ້ານເຮົາເອງ. ມັນບໍ່ມີກໍປ້ອນທ່າເພິ່ນວ່າ ເຮັດ. ບໍ່ຟ້າວໃຫ້ເຂົ້າມາບໍລິເວນຮົ້ວຂອງປ້ຳນ້ຳມັນ. ອັນທີສອງນີ້ຖືວ່ານ້ຳມັນບໍ່ມີຂາຍ ນ້ຳມັນຍັງບໍ່ທັນມາຮອດ. ຄິດວ່າເພິ່ນມາຮອດຄືນນີ້ ແຕ່ວ່າຕອນນີ້ຍັງບໍ່ທັນມາເຫັນ ບໍ່ທັນເຫັນມາຮອດ. ປະກອບສ່ວນເຊັກເພງກ່ອນບໍ່ໄດ້ບໍ່? 9 ໂມງລົດມາຮອດ. ອໍ 9 ໂມງ. ຄັນລົດມາຮອດແລ້ວ ພວກເຮົາຈະຕ້ອງໄດ້ເຊັກນ້ຳມັນ ເອົານ້ຳມັນລົງ ແລະ ປະມານ 14 ໂມງພຸ້ນແຫຼະ ຈັ່ງຊິໄດ້ບໍລິການໃຫ້ລູກຄ້າ. 14 ໂມງ 2 ໂມງ. ໂອ້ໂຫ. ແຕ່ວ່າຈັ່ງໃດກໍຖ້າສົມມຸດວ່ານ້ຳມັນມາກໍຕ້ອງໄດ້ເຊັກກ່ອນ ຫຼືວ່າໄລ່ລົມໄລ່ຫຍັງ ຫົວຈີດຫົວປ້ຳກ່ອນເນາະ. ຂໍໃຫ້ເຂົ້າໃຈຕາມນັ້ນ ບາງຄົນອາດຈະລໍຄອຍດົນຫຼາຍ ກໍມາເຮືອນມາຊານກ່ອນກໍໄດ້ເນາະ. ໂອເຄ. ຂໍຂອບໃຈ ມີແຕ່ວ່າຟັງເພງຟັງຫຍັງໄປກ່ອນເດີ. ລາຍການເປີດເພງແບບຢູ່ຮ້ານເລີຍ. ເອົ້າ ເຮັດ ມາກໍວ່າ 2 ໂມງໃຊ້ບໍລິການ ຊິກັບກ່ອນແລ້ວນີ້. ມາເຊົ້າກໍບໍ່ໄດ້ບາດ. ເຮັດ ໄດ້ກະຕາບຸນບ້ານເຮົາເອງ. ມັນບໍ່ມີກໍປ້ອນທ່າເພິ່ນວ່າ ເຮັດ ແບບເປັນບຸນ ແບບມາຖ່າຍເປັນບຸນເລີຍພີ່ນ້ອງເອີຍ. ພໍດີ ພໍດີ ເອົາ ເຢິບ ເຢິບ ເຮັດ ເຮັດ ເຮັດ. ນ້ຳມັນບໍ່ມີກໍມີແຕ່ພໍຊິ 3 ໂມງແລ້ວມາຖ່າຍຢູ່ນີ້. ເຮັດ ເຮັດຈະເລີນ. ເອົາ ມື້ນີ້ອຸດສ່າຕື່ນເຊົ້າພີ່ນ້ອງເອີຍ ໄປເພື່ອຊິໄປລໍຖ້າໃສ່ນ້ຳມັນເນາະ ແຕ່ວ່າໄປກໍທາງປ້ຳເພິ່ນກໍວ່າ ນ້ຳມັນຍັງມາບໍ່ທັນຮອດເນາະ ເຮົາກໍເລີຍກັບມາກ່ອນ ມາເຮັດກາເຟກິນເນາະ. ເພິ່ນວ່າປະມານ 2 ໂມງຊິໄດ້ເປີດໃຫ້ເນາະ ເພາະວ່ານ້ຳມັນມາແລ້ວເພິ່ນຍັງຊິເຊັກຊິຫຍັງ ເພື່ອເພິ່ນຊິເອົາເຂົ້າປ້ຳເຂົ້າຫຍັງແລ້ວ ເພິ່ນຈັ່ງຊິໃຫ້ບໍລິການເນາະ. ເຮົາກໍເລີຍກັບມາກ່ອນ ກໍເລີຍວ່າມາເຮັດກາເຟກິນຖ້າຍາມເຊົ້າເນາະ ທຸກໆເຊົ້າມັນຕ້ອງໄດ້ກິນພີ່ນ້ອງ. ແລ້ວກໍມາແຈ້ງທຸກໆຄົນເລີຍວ່າເປັນຫຍັງ ສາເຫດຫຍັງທີ່ວ່າກາເຟເຮົາຈັ່ງມາຊ້າເນາະ. ນີ້ຊິມີໃນນີ້ແຫຼະ ເຮົາຊິອະທິບາຍໃນນີ້ເນາະ. ແຕ່ວ່າມື້ນີ້ເຮົາຊິໄດ້ອອກມາແຈ້ງເນາະ ທີ່ວ່າເປັນຫຍັງທີ່ວ່າກາເຟເຮົາຍັງມາບໍ່ທັນຮອດເນາະ ເພາະວ່າຄິດວ່າຊິໄດ້ມາໃນກາງເດືອນນີ້ແຫຼະ ເດືອນ 3 ນີ້ ແຕ່ວ່າບໍ່ທັນນຳເນາະ ເພາະວ່າເຮົາໄດ້ສະເໜີແກ້ແບບໄປເນາະ ເພາະວ່າແຕ່ກ່ອນແບບເຮົາມັນຈະອອກມາເປັນໃນຈໍກາເຟເດ້ ໃນຊອງນະ ມັນຊິມີເປັນສີດຳເນາະ ກາເຟດຳ ແຕ່ວ່າມັນບໍ່ຖືກກັບກາເຟເຮົາເນາະ ແຕ່ວ່າເຮົາກະ ອີກຢ່າງເຮົາກະດັດແກ້ສູດເນາະ ເອົາຈົນກວ່າມັນແຊບ ກວ່າມັນດີ ກວ່າມັນໝັ້ນໃຈ ເຮົາຈຶ່ງຫາມາເນາະ ເພາະວ່າແຕ່ກ່ອນເອົາໄດ້ມາແບບນີ້ເນາະ ໄດ້ມາສູດນີ້ຕົວນີ້ ແຕ່ວ່າມັນຍັງບໍ່ໂອເຄເນາະ ບ່າວຕຸ້ຍກໍເລີຍສັ່ງເພິ່ນເພີ່ມເຕີມໃຫ້ມັນແຊບ ໃຫ້ມັນແນ່ໃຈ ໃຫ້ມັນດີ ໃຫ້ມັນກົມກ່ອມຂຶ້ນ ແລ້ວກະກິນແຊບເນາະ ຈົນກວ່າໄດ້ ແຕ່ວ່າມາຕອນນີ້ກໍຍັງບໍ່ຜ່ານ ຍັງບໍ່ໂອເຄ ແລ້ວກໍເລີຍວ່າໄປແຈ້ງໄປເຮັດໃໝ່ເນາະ ໄດ້ສູດຕົວນີ້ມາອີກ ກໍຖືວ່າໂອເຄລົງໂຕແລ້ວເນາະ. ຕອນນີ້ກຳລັງລໍຖ້າບັນຈຸຊອງ ແລ້ວກະກຽມຂົນສົ່ງມາເນາະ ແຕ່ວ່າຄາດວ່າອາດຈະເປັນພຸ້ນແຫຼະ ຕົ້ນເດືອນ 4 ຫຼືວ່າໃກ້ໆປີໃໝ່ພຸ້ນນະ ຊິໄດ້. ແຕ່ວ່າຕອນນີ້ເຮົາກໍຊິມາເຮັດໃຫ້ແມ່ກິນ ເພາະວ່າແມ່ເພິ່ນກໍມັກກິນເນາະ ແມ່ກໍເປັນພະຍາດເບົາຫວານ ຫູຕາບໍ່ເຫັນຮຸ່ງເນາະ. ຖືວ່າກາເຟເຮົາຫຼັກໆກໍເນັ້ນຄືບຳລຸງສະໝອງ ແລ້ວກະເພື່ອສຸຂະພາບຫັ້ນແຫຼະເນາະພີ່ນ້ອງ ບຳລຸງສະໝອງ ແລ້ວກະສາຍຕາ ຫູຫຍັງ ແລ້ວກະເສັ້ນເອັນ ກະດູກກະດ່ຽວ ຄໍ ປອດ ຄໍແຂງ ປວດຕົນປວດໂຕເນາະ. ຖືວ່າເຮົາກິນດີເນາະ ກິນກາເຟເຮົາຖືວ່າມັນບຳລຸງສະໝອງແດ່ ແລ້ວກະບຳລຸງສຸຂະພາບນະພີ່ນ້ອງເນາະ. ຖືວ່າເປັນສູດໃໝ່ຕົວນີ້ໂອເຄ ຖືວ່າກາເຟເຮົາຈະກົມກ່ອມ ແລ້ວກະເຂັ້ມຂຸ້ນເນາະ ໃຫ້ມີລົດຊາດກາເຟຂຶ້ນຫຼາຍເນາະ. ທີ່ເຮົາກໍຊິມາປະສົມ ຖ້າວ່າຜູ້ໃດມັກປຸກກໍໃສ່ຊອງ ແລ້ວກໍໃສ່ນ້ຳປະມານເຄິ່ງເນາະ ແຕ່ວ່າເຮົາ ກາເຟເຮົາມັນເຂັ້ມຂຸ້ນແລ້ວ ເຮົາກໍຊິໃສ່ປະມານສ່ຳນີ້ ແລ້ວກໍແບ່ງເປັນສອງຈອກ ອັນໜຶ່ງໃສ່ແມ່ ອັນໜຶ່ງເຮົາຊິກິນນະພີ່ນ້ອງເນາະ. ນີ້ ຖືວ່າຕອນນີ້ກຳລັງລໍຖ້າມັນບັນຈຸນຳສົ່ງຢູ່ເນາະ ຄືວ່າເຮົາສູດອີ່ຫຍັງເຮົາຕ່າງໆກໍໂອເຄແລ້ວເນາະ. ດຽວເຮົາຊິຂຶ້ນຮູບໃຫ້ເບິ່ງວ່າສາເຫດມັນຊ້າຍ້ອນຫຍັງ ເພາະວ່າເຮົາປັບແກ້ຕົວໃດຕົວໃດແດ່ເນາະ. ໂອເຄ ມາແກະສົ່ງເລີຍ. ນີ້ ກາເຟກາງນາ ກາເຟດີຕໍ່ສຸຂະພາບໃນສະໝອງເດີພີ່ນ້ອງເດີ. ຝາກທຸກຄົນອຸດໜູນ ແລ້ວກໍເປັນແຮງໃຈໃຫ້ເນາະ ຖືວ່າເຮົາເປັນກຳລັງເລີ່ມຕົ້ນຜະລິດແບຣນຂອງຕົວເອງເນາະ ຄັ້ງແລກໃນຊີວິດ. ຈັ່ງໃດກໍຝາກທຸກຄົນຊັບພອດ ແລະ ມາລອງກິນລອງນີ້. ແຕ່ວ່າເຮົາ ຕົວສ່ຳນີ້ ຄັນວ່າເຮົາບໍ່ມັກຂຸ້ນ ເຮົາກໍໃສ່ນ້ຳຕື່ມ ແຕ່ວ່າເຮົາຕົວນີ້ໂອເຄເນາະ ເພາະວ່າກາເຟເຮົາມັນຈະຫຼາຍເນາະ ບັນຈຸແໜ້ນໆເລີຍນະ. ກາເຟລົດຊາດກາເຟກົມກ່ອມ ຫອມ ຄືວ່າມັນຊິຫວານດ້ວຍຫຍ້າຫວານ ແລ້ວກະຫວານດ້ວຍມັນຝາວເນາະ ບໍ່ມີນ້ຳຕານ. ຕົວນີ້ຖືວ່າບໍ່ມີນ້ຳຕານ ສູດນີ້ກາເຟເຮົາບໍ່ມີນ້ຳຕານເນາະ ບໍ່ມີໄຂມັນ. ນີ້ ຄົນ ໃສ່ແມ່ຈັກໜ້ອຍນີ້. ຖືວ່າຫອມກົມກ່ອມພີ່ນ້ອງເອີຍ. ສຸດຍອດ ສຸດຍອດ. ຝາກທຸກຄົນຕິດຕາມ ແລ້ວກະໃຫ້ກຳລັງໃຈ ແລ້ວກະລໍຖ້າຊັບພອດກັນເນາະ. ນີ້ ຖືວ່າເຮົາໃຊ້ໄດ້ປະມານນີ້ແຫຼະ ກາເຟເຮົາບໍ່ຕ້ອງຢ້ານວ່າມັນຊິບໍ່ເຂັ້ມຂຸ້ນເນາະ ຖືວ່າໂອເຄແລ້ວແຫຼະ ລົດຊາດ. ກິນຍາມໃດກໍໄດ້ ບໍ່ວ່າເຮົາຊິກິນຮ້ອນກິນເຢັນກໍໄດ້ເນາະ. ແຕ່ວ່າຜູ້ໃດມັກກາເຟນົມ ກາເຟເຢັນກໍເອົາກ້ອນໃສ່ເລີຍ ສະບາຍ. ໃຜມັກຮ້ອນກໍກິນຮ້ອນໆ ພີ່ນ້ອງ. ນີ້ ກະດ້າງໜາຄອຟຟີ ຊິມາໄວ້ນີ້ແຫຼະເນາະ. ສາເຫດທີ່ມັນລ່າຊ້າ ເພາະວ່າເຮົາຢາກໃຫ້ມັນໝັ້ນໃຈ ໃຫ້ມັນຊົວໆເນາະ. ຊ້າແຕ່ຊົວ ຖືວ່າຈະໂອເຄກວ່າ. ແຕ່ວ່າເຮົາເຮັດຜິດພາດອອກມາແລ້ວ ມັນຊິດັດແກ້ໃໝ່ ມັນຊິຊ້າອີກ ມັນຊິບໍ່ຄັກບໍ່ແນ່ນະ. ເຮົາຕ້ອງເອົາແບບໃຫ້ມັນແບບຊົວໆເນາະ. ຖືວ່າເຮົາເນັ້ນຄຸນນະພາບອີ່ຫຼີພີ່ນ້ອງ ເພື່ອຢາກໃຫ້ທຸກຄົນໄດ້ກິນ ໄດ້ສຳຜັດ ແລ້ວກະໄດ້ດື່ມສິ່ງດີໆເນາະ. ເພາະວ່າແບຣນກາເຟມັນຈະເຮັດຍາກເລີຍນະພີ່ນ້ອງເນາະ ຍາກກວ່າແບຣນອື່ນ. ບໍ່ຄືແບຣນທົ່ວໄປ ທົ່ວໄປມັນຈະເຮັດໄດ້ໄວເນາະພີ່ນ້ອງ. ແຕ່ວ່າກາເຟມັນຄ່ອນຂ້າງລະອຽດແດ່ ເພາະວ່າມັນເປັນສິ່ງທີ່ເຮົາບໍລິໂພກໃນກິນດື່ມ ເຮົາຕ້ອງເຮັດທີ່ວ່າໃຫ້ມັນມີປະສິດທິພາບ ແລ້ວກະມີຄຸນນະພາບ ແລ້ວເພື່ອມາໃຫ້ພີ່ນ້ອງປ້ອງປາຍເຮົາກິນ ມັນຊິຈັ່ງຮັບຜົນດີຕໍ່ຮ່າງກາຍເນາະພີ່ນ້ອງເນາະ. ຖ້າວ່າບໍ່ໂອເຄ ບ່າວຕຸ້ຍກໍບໍ່ທັນພາເອົາມາຈຳໜ່າຍເນາະ. ຖືວ່າຕອນນີ້ກໍສູດນີ້ຖືວ່າໂອເຄແລ້ວ. ເຮົາກໍຕອນນີ້ກຳລັງບັນຈຸ ກຽມບັນຈຸຊອງ ແລ້ວກໍການຂົນສົ່ງເນາະພີ່ນ້ອງເນາະ. ຈັ່ງໃດກໍຕາມ ຝາກທຸກຄົນເປັນກຳລັງໃຈ ຢ່າພາຖິ້ມ ຢ່າພາລືມກັນເດີ. ແລ້ວກໍຂອບໃຈຫຼາຍໆຄົນທີ່ຖາມມາເນາະ ປານໃດຊິມາ ປານໃດຊິມາ ເພິ່ນວ່າ. ແຕ່ວ່າເຮົາກໍຕອບນະ ຍັງລໍຖ້າລະຫວ່າງນີ້ແຫຼະ ຄືເຮົາເວົ້ານີ້ແຫຼະເນາະ. ດຽວຕອນນີ້ເຮົາຊິໄປໃຫ້ແມ່ກ່ອນ. ນີ້ແມ່ເຮົາກະອາຍຸເກືອບ 70-80 ແລ້ວເນາະ ອັນນີ້ເປັນເບົາຫວານ ຫູບໍ່ໄດ້ຍິນ ຕາບໍ່ເຫັນຮຸ່ງ. ເອົ້າ ແມ່ ແມ່ ກາເຟ ກາເຟ. ເອົ້າ ກິນມັນກໍວ່າຕາມັນກໍໄໝ້ແດ່ເນາະພີ່ນ້ອງ. ໂອ້ ຍັງຕື່ນ ກຳລັງຕື່ນນອນ. ເອົ້າ ກິນ ກິນເດີ ກິນກາເຟເນາະ. ສຸດຍອດ ກົມກ່ອມ ກົມກ່ອມ ຫອມຫວານມັນ ໄດ້ລົດຊາດກາເຟເນັ້ນໆ ຂຸ້ນໆເລີຍ. ຝາກທຸກຄົນອຸດໜູນເດີ ເປັນກຳລັງໃຈໃຫ້ ເພື່ອເຮົາຊິເອົານຳມາຈຳໜ່າຍສູ່ພໍ່ແມ່ພີ່ນ້ອງປ້ອງປາຍເນາະ. ຄັກໆໆໆ Nice.